ມາທຸກຄົນ ມາອັບເດດເຮືອນຫຼັງນີ້ ມີຄົນຢູ່ບໍ່? ເຮືອນນີ້ແຕ່ຂ້ອຍເຄີຍມາຊ່ວຍເຫຼືອ ຄົນມາຊ່ວຍເຫຼືອເຂົາເຮັດເຮືອນນະ ພຸ້ນ ເຮືອນຫຼັງພຸ້ນ ຫຼັງແປ້ນພຸ້ນ ແຕ່ວ່າເຂົາຍັງບໍ່ທັນຂຶ້ນໄປຢູ່ທຸກຄົນ ຍັງຢູ່ຫຼັງເກົ່າ. ເຮົາຊິຂຶ້ນໄປເບິ່ງວ່າມີຄົນຢູ່ບໍ່ທຸກຄົນ. ປົກກະຕິນີ້ເຂົາກໍຢູ່ເຮືອນຢູ່ ແຕ່ວ່າບໍ່ຮູ້ມື້ນີ້ເຂົາຊິຢູ່ບໍ່ທຸກຄົນ. ໂອ້ ໄຂປະຕູຢູ່ເດ້ລະ ມີຄົນຢູ່ຢູ່ຫວາ? ຢູ່ຢູ່ເນາະ. ຢູ່ຢູ່. ໂອ້ ເອົ້າ ຄືກິນເຂົ້າ ຈັກໂມງແລ້ວນີ້? ກິນເຂົ້າເລີຍ. ບໍ່ຮູ້ເລີຍ. ເຂົ້າສວຍຫວາ? ເຂົ້າເຊົ້າ. ຄືຢູ່ແຕ່ເຮືອນຊັ້ນລະ ມາມື້ເລິກເຫັນແຕ່ຢູ່ເຮືອນ. ຢູ່ເຮືອນ ຄ້ານໄປ. ຄ້ານໄປ? ຄ້ານໄປ. ເອົ້າ ແລ້ວເອົາແລ້ວມາກິນຊັ້ນນະ? ເມຍມັນໂທ. ໃຫ້ເມຍໄປ ແລ້ວເຈົ້າແລ້ວບໍ່ໄປ? ບໍ່ ຂີ້ຄ້ານເຮັດ. ໂອ້ ຄືວ່າຫັ້ນ. ເອົາລະ ເຂົ້າເອົາກໍເລີຍມາຊັ້ນນະ? ເຂົາເມຍເອົາຈ້າງເອົາ. ເມຍໄປຈ້າງເອົາ. ເຈົ້າລະບໍ່ໄດ້ໄປ? ບໍ່ໄດ້ໄປ ຢູ່ເຮືອນ. ຢູ່ເຮືອນຢ່າງດຽວ. ໂອ້ ທຸກຄົນ ເອົາ ເຮັດແນວນີ້ບໍ່ໄດ້ບໍ່? ຄືໃຫ້ເມຍໄປຕະຫຼອດຊັ້ນນະ? ວ່າບໍ່ໄດ້ກໍບໍ່ເນາະ ຄ້ານ. ຄ້ານຫວາ? ຄ້ານ. ໂອ້ ຕາຍທຸກຄົນ. ໂອ້ ປ່ຽນແປງໄດ້ບໍ່? ຄ້ານກໍໄດ້ ກໍໃຫ້ໄປຊ່ວຍເມຍບໍ່? ປ່ຽນບໍ່ໄດ້ ປ່ຽນບໍ່ໄດ້. ປ່ຽນບໍ່ໄດ້ເລີຍ. ອ້າວ ຢູ່ແບບນີ້ກໍໄດ້ກິນແບບນີ້ແຫຼະ. ໂອ້ ຕາຍ ເມຍໄປກໍໄດ້ຊັ້ນມື້ນີ້? ໄປຈ້າງເຂົາ. ໄປຈ້າງໃຫ້. ບໍ່ໄດ້ເຮັດໃຫ້ວ່າຊັ້ນນະ? ເຮັດ. ເຮັດ. ເຮັດກໍບໍ່ໄດ້ໄປອີກ. ບໍ່ໄດ້ໄປ. ໃຫ້ເມຍໄປຄົນດຽວ. ໄປຄົນດຽວ ເມຍໄປຄົນດຽວ. ລູກເດ້ຊັ້ນນະ ລູກໄປກໍເລີຍລະ? ລູກບໍ່ຮູ້ເລີຍ ລູກໄປເພາະລູກ. ໂອ້ ທຸກຄົນ ບໍ່ຮູ້ຊິວ່າກໍປ່ຽນແປງໄດ້ບໍ່? ປ່ຽນບໍ່ໄດ້ແລ້ວ ຢາກ ປ່ຽນແປງກໍໄດ້ເບິ່ງໄດ້ກິນເຂົ້າກັບໝາກນັດນີ້ແຫຼະ ໝາກນັດກໍໄປຈ້າງເອົາແມ່ນບໍ່ຫັ້ນ? ໂອ້ ຫຍຸ້ງໆໆໆ ທຸກຄົນເອີຍ ກໍລອງໄປຫາຈ້າງຊ່ອຍເມຍເດ້. ບໍ່. ບໍ່ໄປ? ບໍ່ໄປ. ອ້າວ ເມຍລ້ຽງຢ່າງດຽວນະ. ໂອ້ ທຸກຄົນ ຂ້ອຍຊ່ອຍຜິດເຮືອນແລ້ວບໍ່ທຸກຄົນເອີຍ? ນີ້ເຮືອນຂ້ອຍມາເຮັດທຸກຄົນ ແຕ່ວ່າບໍ່ທັນໄດ້ຢູ່ເດ້ ກໍຍ້ອນເຂົາຖາມ ແລ້ວຄືບໍ່ໄປ ບໍ່ໄປຕັດອັນນີ້ຫັ້ນນະ ໄປເຮັດເຮືອນໃສ່ເຮືອນຫັ້ນ. ເຂົາບໍ່ຢາກໃຫ້ຕັດ. ຄືບໍ່ຊວນເມຍໄປຕັດອັນນີ້ໄປໃສ່ເຮືອນ ອັນຂ້ອຍບອກເຂົາເຮັດຫັ້ນນະ? ແມ່ບໍ່ໄປ ແມ່ໄປຈ້າງກິນເຂົ້າ. ເຈົ້າກໍບໍ່ໄປ? ແມ່ບໍ່ໄປຢູ່ລະ. ໂອ້ ຕາຍທຸກຄົນ ເບິ່ງສະພາບນີ້ ບໍ່ເຮັດບໍ່ເຮັດເລີຍ ຕາຍບໍ່? ຄືແຕ່ເມຍເຮັດຜູ້ດຽວ ຊິເອົາແນວມາກິນກໍເບິ່ງເປັນອັນນີ້ເຮືອນທຸກຄົນ. ແຕ່ວ່າເຮືອນຫຼັງນັ້ນລະ ເຮືອນຫຼັງນັ້ນລະຂ້ອຍເຮັດໃຫ້ແລ້ວຫັ້ນນະທຸກຄົນ. ແຕ່ເຂົາບໍ່ເຮັດ ແລ້ວໄດ້ເທົ່ານັ້ນເຂົາກໍບໍ່ເຮັດຕໍ່ທຸກຄົນ. ແປວ່າບໍ່ຢາກເຮັດເລີຍເນາະ. ຄ້ານ. ໂອ້ ຈົບເລີຍຂ້ອຍຄຳນີ້. ກໍມີແຕ່ຄຳນີ້ເລີຍທຸກຄົນ ບໍ່ຮູ້ເຮັດແນວໃດ ເຮົາບອກເຂົາກໍບໍ່ເຮັດເດ້ຊັ້ນນະ ຍອມແລ້ວ.